ເດີ ພີ່ນ້ອງເດີ ຊິມາບອກກັນສາເຫດທີ່ພາກິນຫຍ້າ ເດີ ບໍ່ຕ້ອງແປກໃຈລະ ຂະໜາດທີ່ເບິດແຮງ ແຫວນມັນແຫ້ງຈົນນັ້ນເບິດ ແຫວນເບິດ ໃສ່ແຫວນໃໝ່ ເບິດແຮງ ແລ້ວກະຕົວຕິດຫຍ້ານີ້ກະແມ່ນ ນີ້ຢ່າລືມພີ່ນ້ອງ ອອກມານີ້ກວດໂດນຊ່າງ ສຳລັບຊ່າງ ບໍ່ໄດ້ເຫັນຫຼາຍຄັນໃດ ອັນວ່າເຮັດໃໝ່ແລ້ວ ໃໝ່ແລ້ວ ເຮັດ ສະບາຍດີແຟນເພຈຂອງບ່າວແຫຼເພີນເດີ ຕິກຕັອກ ແລ້ວກະຢູທູບເດີ ຢ່າລືມຕິດຕາມໃຫ້ກຳລັງໃຈ. ນີ້ບ່າວແຫຼຊິມາຕອບຄຳຖາມໃຫ້ພີ່ນ້ອງ ມີພີ່ນ້ອງເພິ່ນອັນທວງຄຳຖາມເຂົ້າມາໃນຕິກຕັອກ ເພິ່ນວ່າ ຍັງອັນ ບ່າວແຫຼອະທິບາຍລົງໄປຫຼາຍໆຢ່າງ ເພິ່ນວ່າອັນ ຍັງຕົວອັນ ສາເຫດທີ່ນ້ຳມັນເຄື່ອງອອກທໍ່ໄຟເດີ ບ່າວແຫຼບໍ່ທັນອະທິບາຍໃຫ້. ບໍ່ດີເດີ ເຕັມເບິດເດ້ ເຕັມເບິດ ມີແຕ່ນ້ຳມັນເຄື່ອງ ເຕັມເບິດ. ລືມແບດ. ມື້ນີ້ມາບໍລິການຢູ່ອັນ ບ້ານຫ້ວຍນາເດີເພິ່ນເດີ ໜອງໂພດຫ້ວຍນາ ຢູ່ລະຫວ່າງກາງ. ນີ້ແມ່ນອາການລົດເພິ່ນນີ້ ຄັນນີ້ນີ້ແມ່ນບໍ່ໄດ້ກວດເດ້ພີ່ນ້ອງ ນີ້ກວດວ່າລະບົບນີ້ ລະບົບກຳລັງອັດບໍ່ດີ ກຳລັງໝູນໄດ້ເລີຍ ພາໃຫ້ສູບແຫວນ. ນີ້ຊິມາອະທິບາຍໃຫ້ ສາເຫດທີ່ສູບແຫວນມັນ ອັນທີ່ວ່ານ້ຳມັນເຄື່ອງອອກມາທໍ່ໄຟເດີ ເດີ ນ້ຳມັນເຄື່ອງອອກທໍ່ໄຟນີ້ ບໍ່ວ່າໃກ້ກໍໄດ້ດອກ ຊ່ຳເພິ່ນເຫັນອະທິບາຍ ເພິ່ນຈັບເອົາຄຳເວົ້າ ເພາະເຮົາບໍ່ໄດ້ມາ. ນ້ຳມັນເຄື່ອງອອກທໍ່ໄຟມັນມີສາມສາເຫດເດີ ສາມສາເຫດຫຼັກໆ ໜຶ່ງ ສູບແຫວນລົ້ມ ຫຼັກໆມັນສູບແຫວນລົ້ມ ສອງ ບຸດວາວລົ້ມ ສາມ ທໍ່ລະບາຍຕັນ ທໍ່ຫາຍໃຈ ທໍ່ຫາຍໃຈຕັນ ທີ່ພາໃຫ້ອອກເດີ ຕ້ອງກວດເບິ່ງ ຕ້ອງກວດເບິ່ງວ່າບຸດວາວດີບໍ່ ທໍ່ລະບາຍນີ້ບໍ່ຕັນບໍ່. ຖ້າວ່າບຸດວາວດີ ທໍ່ລະບາຍດີ ຖ້າວ່າທໍ່ລະບາຍບໍ່ຕັນ ກໍແມ່ນສູບແຫວນລົ້ມໂດດພີ່ນ້ອງ. ແຕ່ວ່າສາເຫດໜຶ່ງກໍຄື ແຕ່ວ່າມັນບໍ່ຄ່ອຍເປັນດອກ ຊ່ວງຝາສູບຂາດນີ້ ຊ່ວງຝາສູບຂາດ ຊ່ອງນ້ຳມັນກັບຊ່ອງມັນຖືກກັນນີ້ ກໍນ້ຳມັນກໍອອກທໍ່ໄຟຄືກັນເດີເດີ. ກໍມີອີກອັນໜຶ່ງ ບາງເທື່ອກໍນ້ຳອອກທໍ່ໄຟ ກໍຊ່ວງຝາສູບຂາດຄືກັນເດີເດີ. ມັນກະຫຼາຍສາເຫດ. ບັດນີ້ມີພີ່ນ້ອງຖາມມາອີກວ່າ ທໍ່ລະບາຍນີ້ ດຽວກ່ອນ ມາຖາມ ນ້ຳມັນເຫືອຍອອກມານີ້ ນ້ຳມັນເຫືອຍອອກມາໂຕນີ້ ແລ້ວກໍມີອາຍອອກຕວດໆໆນຳນີ້ ມັນ ໂຕນີ້ມັນອາການມັນສູບແຫວນລົ້ມໂລດເດີພີ່ນ້ອງເດີ ໂຕແມ່ນ 1000% ໂລດ ແມ່ນໆໂລດ ບໍ່ຕ້ອງໄປຄິດວ່າແນວອື່ນ. ໂຕນີ້ ມັນກໍ ບັດນີ້ຊ່ວງຝາສູບຂາດມັນກໍພາໃຫ້ອອກຄືກັນ ຄວັນໂຕນີ້ ແຕ່ວ່າຫາກມັນເປີເຊັນມັນເອີ້ນວ່າຢູ່ໃນ 100% ນີ້ ມັນຊິມີແຕ່ 10% ທີ່ມັນພາໃຫ້ເປັນໂຕນີ້ ແຕ່ວ່າມັນກໍມີສ່ວນເປັນໄປໄດ້ເດີເພິ່ນເດີ. ແຕ່ວ່າທັງນັ້ນທັງນີ້ກໍທັງເບິດທັງມວນກໍແມ່ນຕ້ອງໄດ້ກວດລະອຽດກ່ອນ. ເອົາ ຖືວ່ານີ້ແມ່ນຕອບໃຫ້ເດີເພິ່ນເດີ ໄປພຸ້ນໄປຄັບ ຈະມີມີດບໍ່? ໂອ້ ບໍ່ມີເດ້ເພິ່ນເອີຍ ເຮົາຕອບໃຫ້ລະເດີເພິ່ນເດີ ຕົວອັນອາການອອກທໍ່ໄຟ ແລ້ວກະນ້ຳມັນເຄື່ອງອອກທໍ່ລະບາຍ ຕອບໃຫ້ລະຕົວນີ້ ນ້ຳອອກທໍ່ໄຟ ແລ້ວກະນ້ຳລົງທ້ອງອ່າງພີ່ນ້ອງ ນ້ຳລົງທ້ອງອ່າງນີ້ແມ່ນຢາງໂອລິງ ຢາງໂອລິງຢູ່ປອກສູບເດີ ເພິ່ນເລີຍຂາດເດີ. ຕົວນີ້ມັນຕອບໃຫ້ ຕອບໃຫ້ຫຼາຍຄຳຖາມຢູ່ໃນນີ້ ເພາະພີ່ນ້ອງທວງມາຢູ່ໃນແຟນເພຈແດ່ ໃນຕິກຕັອກແດ່ ເພິ່ນວ່າຍັງໂຕອະທິບາຍໃຫ້ແຈ້ງໆແດ່ ໂຕອັນນ້ຳມັນເຄື່ອງອອກທໍ່ໄຟນີ້ ມັນມີຈັກສາເຫດ ເພິ່ນວ່າ ມັນມີສາມສາເຫດເດີ ເພິ່ນວ່າ ສີ່ສາເຫດ ກໍຄືຊ່ວງຝາສູບ ແຕ່ວ່າມັນກະເປັນເປີເຊັນນ້ອຍໆ ເຮັດເປັນ ແຕ່ມັນສາມາດເປັນໄດ້. ເອົາ ນີ້ເດີເພິ່ນເດີ ຊິມາຕອບໃຫ້ອີກ ເພາະວ່າພີ່ນ້ອງຖາມມາ ອັນເລື່ອງທີ່ວ່າຈັກບໍ່ແຮງເດີເພິ່ນເດີ. ຈັກທີ່ບໍ່ແຮງນີ້ມັນມີຫຼາຍສາເຫດ ຈັກບໍ່ແຮງ ບາງເທື່ອກໍຫົວສີດລົ້ມ ໂຕມີລົດໂຕນີ້ ລົດອັນ ມັນວາວບໍ່ດີພີ່ນ້ອງ ອາການນີ້ມັນຕິດຍາກເດີພີ່ນ້ອງເດີ. ໃຫ້ພີ່ນ້ອງສັງເກດເບິ່ງນີ້ ນີ້ ລົ້ມໆນີ້ໝູນໄດ້ສະບາຍນີ້. ປົກກະຕິຖ້າມັນດີມັນຊິເຄັ່ງກວ່ານີ້ເດ້ພີ່ນ້ອງ ເບິ່ງແນວນີ້. ຄັນແນວລົດນີ້ຈະໄດ້ກໍໄດ້ ຈະໄດ້ກໍຈັ່ງນີ້ ໃສ່ບໍ່ແຮງ ຖືກໜັກນີ້ຄວນລຳແໜ້ນເຂົ້າຕຶມໆໆ ຊິຫຼັບໂລດ. ອາການມັນຕິດຍາກ ຄົນຕິດຍາກ ເພາະວ່າລົດຄັນນີ້ ຂອງຫົວໜ້າເພິ່ນວ່າຕິດຍາກ. ຄັນໜຶ່ງກໍວ່າເດ້ ມາເຮັດລວມໆ ບໍ່ທັນໄດ້ຖາມເບິ່ງ. ໂອ້ໂຫ ໂອ້ຍ ຄືບໍ່ຖາມເພິ່ນເລີຍ ເພິ່ນເຮັດເລີຍ. ເພິ່ນມາພ້ອມກັນ ອັນນີ້ ມາເຄື່ອງໃນອອກເບິດ. ຄັນນີ້ແມ່ນອາການຕິດຍາກພີ່ນ້ອງ ແລ້ວກໍນ້ຳມັນເຄື່ອງອອກທໍ່ໄຟ. ໂຕນີ້ມັນຢູ່ບ້ານໜອງໂພດຫ້ວຍນາເດີເພິ່ນເດີ ໃກ້ກັບຮ້ານບ່າວແຫຼມາປະມານຕົກ 14 15 ຫຼັກເນາະ 13 14 ຫຼັກ. ເດີ ເດີ ຊິມາບອກກັນສາເຫດທີ່ພາກິນຫຍ້າເດີ. ບໍ່ຕ້ອງແປກໃຈລະ ຂະໜາດທີ່ເບິດແຮງ ແຫວນມັນແຫ້ງຈົນນັ້ນເບິດ ແຫວນເບິດ ໃສ່ແຫວນໃໝ່ ເບິດແຮງ. ແລ້ວກະຕົວຕິດຫຍ້ານີ້ກໍແມ່ນ ນີ້ຢ່າລືມພີ່ນ້ອງ ອອກມານີ້ກວດໂດນຊ່າງ. ສຳລັບຊ່າງ ບໍ່ໄດ້ເຫັນຫຼາຍຄັນໃດ ອັນວ່າເຮັດໃໝ່ແລ້ວ ໃໝ່ແລ້ວ ເຮັດຮຽບຮ້ອຍແລ້ວ ແຕ່ມາເບິ່ງ ມາເບິ່ງ ນີ້ໄຂອອກນີ້ ໝູນເບິ່ງນີ້ ຄັນແນວນີ້ມັນໃສ່ບໍ່ໄດ້ພີ່ນ້ອງເອີຍ ໃສ່ບໍ່ໄດ້ໂລດ ຕິດຫຍ້າໂລດ ໂລດ. ເອີ້ນວ່າວາວມັນຫຼຸບ ຫຼອກວາວມັນຈ່ອຍ ຈ່ອຍແລ້ວມັນ ສະປຣິງມັນນີ້ ສະປຣິງມັນມີຂີດຈຳກັດນີ້ ເວລາດອກວາວມັນຫຼຸບ ມັນຊິຍືດຕົວນີ້ອອກມາຍາວ ຍາວແລ້ວປະພາສະປຣິງຍານ ສະປຣິງຍານເອີ້ນວ່າກຳລັງອັດບໍ່ດີແລ້ວ. ແມ່ນຢູ່ເວລາໝູນເບິ່ງ ແຕ່ວ່າບັດເຮົາມັນທຳງານ ເອີ້ນວ່າມັນລົ້ມປຸບປັບ ປຸບປັບ ປຸບປັບ ອັດບໍ່ແຕກ ອັດບໍ່ເຕັມທີ່ນະ ອັດແຕກຢູ່ ແຕ່ບໍ່ເຕັມທີ່ ມັນບໍ່ກັບ ກັບ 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 ສຽງກໍຍານເດ້ນີ້ ສຽງຕຸບໆ ນີ້ແຫຼະ ພີ່ນ້ອງຖາມມາວ່າ ສຽງດັງຕຸບໆໆໆຢູ່ນີ້ ຫົວກ່ອງນີ້ ແມ່ນບັກນີ້ໂລດເດ້ ທ່າຫຼັງ ນີ້ວ່າ ເພິ່ນຖາມມາຫຼາຍເດ້ພີ່ນ້ອງເອີຍ ນີ້ບໍ່ໄດ້ຕອບໃຫ້ຫຼາຍຄຳຖາມອີກນີ້ ນີ້ຄິດຍາກ ຄິດຍາກບໍ່ໄດ້ວ່າໃຫ້ກວດບຸດວາວ ນີ້ກວດວາວ ເຫັນບໍ່ ນີ້ໆ ແກງເດັກໆ ແກງຫົວເດັກໆ ແມ່ນນີ້ ມັນດົມນີ້ ນີ້ກໍຄືກັນ ໂຕໄອເສຍນີ້ ບັດນີ້ບໍ່ໄດ້ຊິມາຕອບອັນຄອມເມັນ ຄອມເມັນໜຶ່ງເດີ ເດີ ຈັກຊິແມ່ນພີ່ນ້ອງທັງຫຼາຍ ແຕ່ວ່າເພິ່ນວ່າ ບໍ່ໄດ້ອະທິບາຍວ່ານ້ຳມັນເຄື່ອງອອກທໍ່ໄຟ ບໍ່ໄດ້ວ່າເນັ້ນແຕ່ສະເພາະ ເນັ້ນແຕ່ສະເພາະເບື້ອງໄອດີ ໄອເສຍນີ້ບໍ່ກ່ຽວ. ບັດນີ້ເພິ່ນມາຄອມເມັນວ່າ ໄອເສຍກໍເປັນຄືກັນ ມັນມີຮູນ້ຳມັນ ແນ່ນອນພີ່ນ້ອງ ຕົວຮູນ້ຳມັນມີທຸກຄັນຢູ່ໄອເສຍນີ້ ຫາກແຕ່ວ່າຄັນຊິວ່າໃຫ້ນ້ຳມັນນີ້ເຂົ້າໄປທາງນີ້ນີ້ ໂອກາດໜ້ອຍເດີເພິ່ນເດີ 100 ໜຶ່ງນີ້ມີແຕ່ 10 ເປີເຊັນ ຖ້າມັນຊິເຂົ້າໄປໄດ້ ເພາະວ່າສູບນີ້ມັນບໍ່ໄດ້ເປີດດູດທາງນີ້ ມັນດູດທາງດຽວນີ້ ທາງນີ້ມີແຕ່ທາງອອກ ຖ້າມັນລົ້ມແຮງຈົນເຖິງຂັ້ນວ່າໄຫຼປານນັ້ນຫັ້ນ ແມ່ນແນ່ນອນຈັກບໍ່ເປັນຕາໃຊ້ດອກພີ່ນ້ອງ ນີ້ມັນບໍ່ເປັນຕາໃຊ້ ຄັນເຖິງຂະໜາດນີ້ພີ່ນ້ອງ ເຫັນບໍ່ ຕະກອງໃກ້ໆ ໄປຊື້ໃສ່ໃໝ່ເບິດໂລດບໍ່ແບບນີ້? ເອີ ກໍປ່ຽນຢູ່ນີ້ແຫຼະເນາະ ປ່ຽນຢູ່ໃນຊຸດຂອງມັນນີ້ແຫຼະ ແນ່ນອນໂລດນະ ຄືວ່າຮັບປະກັນໂລດ 100 ເປີເຊັນ ໂດຍມັນຕ້ອງໂລດ ແກງສອງສາມບາດມັນຮຽບຮ້ອຍແລ້ວແຫຼະ ບໍ່ຕ້ອງວ່າຊິໄປເຮັດຄືຈະວ່າຫ້າຫົກເທື່ອຈົນໄດ້ອ້ອຍ ຍັງບໍ່ມີດອກ ບັດນີ້ ໄປປະກອບແລ້ວນີ້ ຈາກນີ້ມັນຄືວ່າໝັ້ນໃຈໂລດ ເທິງແຮງ ຂ້ອຍເຮັດໃຫ້ແລ້ວນີ້ເທິງແຮງໂລດ ເພາະວ່າສາເຫດທີ່ມັນບໍ່ແຮງນີ້ ມັນເກີດຈາກ ນີ້ໜຶ່ງ ຕົວນີ້ລົ້ມ ສອງ ນີ້ແມ່ນຫົວສີດນີ້ທຳງານບໍ່ເປັນຝອຍ ແຕ່ວ່າຖາມວ່າຕິດໄຫຼບໍ່ ຕິດໄຫຼ ແຕ່ວ່າມັນບໍ່ຢາກແຮງ ຖືກໜັກແລ້ວມັນຊິແໜ້ນຕຶ້ງໆໆເຂົ້າໂລດ ແບບວ່າກຳລັງບໍ່ມີຫັ້ນນະ ແຕ່ວ່າຕິດງ່າຍ ນີ້ຕົວນີ້ ມີແຕ່ວ່າລໍລຸ້ນມື້ປະກອບ ມັນ 100 ໂລດ ຮັບປະກັນໂລດ.